ະບາຍດີ, ມື້ນີ້ກໍມາພົບພໍ້ກັນເນາະ, ຈະມາສາທິດວິທີດາວໂຫຼດ Windows 10 Pro ເນາະ, ໂດຍດາວໂຫຼດຈາກ Microsoft ໂດຍຕົງເນາະ, ຈາກເວັບໄຊ Microsoft ໂດຍຕົງເນາະ, ເພື່ອຈະເອົາມາຕິດຕັ້ງໃນຄອມເນາະ ຫຼືວ່າແລັບທັອບຂອງພວກເຮົາເນາະ, ໂດຍການຈະຕິດຕັ້ງເພື່ອນຳໃຊ້ຟຣີ ຫຼືວ່າຕິດຕັ້ງແລ້ວນຳຄີມາໃສ່ໃຫ້ເປັນ Windows ແທ້, ສາມາດອັບເດດເປັນເວີຊັນລ່າສຸດເນາະ. ດັ່ງນັ້ນເຮົາໄປຕິດຕາມກັນພ້ອມໆກັນເນາະ, ສາທິດໂດຍ newr.com ເນາະ. ກ່ອນອື່ນເນາະ ໃຫ້ເຮົາເຂົ້າມາດາວໂຫຼດ Media Creation Tool ເນາະ, ເຮົາຈະກັອບຕາມລິງເນາະ, ລິງດາວໂຫຼດ Microsoft ໂດຍຕົງ ຫຼືວ່າຈະພິມເຂົ້າໄປ Google ວ່າ Microsoft Windows 10 ເນາະ, ມັນຈະອອກມາລິງໃຫ້ດາວໂຫຼດເນາະ, ກໍຈະເຫັນເປັນຕົວຢ່າງແບບນີ້ເນາະ. ເພື່ອເປັນການງ່າຍເນາະ ຈະກັອບລິງດາວໂຫຼດໄວ້ໃຕ້ຄລິບນີ້ເນາະ, ສາມາດເລື່ອນລົງຂ້າງລຸ່ມ ແລ້ວກໍກົດໄປຕາມລິງໄດ້ເລີຍເນາະ. ຫຼັງຈາກຄລິກເຂົ້າໄປເວັບໄຊແລ້ວເນາະ, ໃຫ້ເຮົາເລື່ອນມາຂ້າງລ່າງເນາະ, ລົງມາຂ້າງລ່າງເນາະ ຈະເຫັນທີ່ເປັນສີຟ້າເນາະ ທີ່ເປັນ Download to now ເນາະ, Download to now. ຈາກນັ້ນໃຫ້ເຮົາຄລິກດາວໂຫຼດເລີຍເນາະ, ຈະໄດ້ໄຟລ໌ແບບນີ້ເນາະ, ຈະໄດ້ໄຟລ໌ແບບນີ້ຂຶ້ນມາ. ດັ່ງນັ້ນໃຫ້ເຮົາຄລິກທີ່ໄຟລ໌ດາວໂຫຼດ, ມັນຈະເປັນໜ້າຕາແບບນີ້ເນາະ. ດັ່ງນັ້ນແລ້ວໃຫ້ເຮົາຄລິກດາວໂຫຼດ Windows 10 ເນາະ, ຈະຂຶ້ນໜ້າແບບນີ້ເນາະ. ດັ່ງນັ້ນເຮົາກໍກົດ Accept ເຂົ້າໄປເລີຍເນາະ, ກົດປຸ່ມ Accept ກໍລໍແປັບໜຶ່ງເນາະ, ລໍແປັບໜຶ່ງ. ການດາວໂຫຼດກໍຈະໄວຂຶ້ນເນາະ, ຂຶ້ນກັບຄອມພິວເຕີຂອງເຮົາເນາະ. ຫຼັງຈາກເຂົ້າມາໜ້ານີ້ແລ້ວເນາະ, ໃຫ້ເຮົາເລືອກ Create Install Media for Another PC ເນາະ, ເປັນ PC. ຫຼັງຈາກນັ້ນກໍກົດ Next ເນາະ. ໜ້ານີ້ກໍຈະກົດຕິກຖືກເນາະ, ມັນຈະເຊັກຈາກເຄື່ອງຂອງເຮົາເນາະ ວ່າມີແຣມເທົ່າໃດ. ຖ້າເຮົາຕ້ອງການເລືອກໃຫ້ເອົາເຄື່ອງໝາຍນີ້ອອກ ແລ້ວກໍເລືອກພາສາເນາະ, ເລືອກພາສາ ຫຼືວ່າເລືອກຄີບອດທີ່ເຮົາຕ້ອງການເນາະ ຫຼືວ່າເລືອກໂຊນເວລາທີ່ເຮົາຕ້ອງການເນາະ. ອັນນີ້ເລືອກພາສາ US States. ຖ້າຜູ້ໃດຢາກໄດ້ພາສາລາວ ພາສາໄທ ກໍເລືອກຕາມສະບາຍເນາະ. ຫຼັງຈາກນັ້ນເຮົາຕ້ອງການເວີຊັນແມ່ນຫຍັງເນາະ, ເວີຊັນທີ່ແນະນຳໃຫ້ເປັນເວີຊັນ Windows 10 ເນາະ, Windows 10 ມັນຈະໄດ້ທັງເວີຊັນ Pro ແລ້ວກໍເວີຊັນລວມໆເນາະ. ດັ່ງນັ້ນເຮົາໄປເລືອກ Architect ກໍຈະເປັນເວີຊັນໄຟ 12 ບິດ 32 ບິດ ຫຼືວ່າ 62 ບິດເນາະ. ກໍໃຫ້ເລືອກເປັນ 64 ກິກເນາະ, ເພື່ອຄອມສະໄໝນີ້ເຂົາໃຊ້ 64 ກິກເນາະ, ມັນຈະສະປອດກັບໂປຣແກຣມຫຼາຍຢ່າງເນາະ. ຫຼັງຈາກນັ້ນກໍເລືອກເສັດລຽບຮ້ອຍແລ້ວກໍໃຫ້ກົດ Next ໄປເລີຍເນາະ, ມັນຈະອອກຂຶ້ນມາເຮົາເຕືອນ ເຮົາກໍໂອເຄໄປເລີຍເນາະ. ອັນນີ້ເປັນ ຖ້າເຮົາຕ້ອງການໃຊ້ USB flash drive ເນາະ, ຈະເປັນການ USB ເນາະ, ຈະເປັນເຮັດສ້າງ USB boot ເນາະ, ເຮົາກໍຕ້ອງ ກຽມ USB 4 ກິກຂຶ້ນໄປເນາະ. ເຮົາກໍເອົາ USB ກິກສຽບເລີຍເນາະ, ແຕ່ອັນນີ້ເຮົາຈະເລືອກໂຫຼດເປັນ ISO ໄຟລ໌ ເພື່ອເຊບເຂົ້າໄປໃນຄອມເນາະ. ດັ່ງນັ້ນເຮົາກໍເຊບຊື່ເນາະ, ຊື່ Windows 10 ທີ່ເຮົາຕ້ອງການ ແລ້ວເລືອກໄຟລ໌ທີ່ເກັບໃຫ້ຮຽບຮ້ອຍເນາະ. ສຳລັບຕົວນີ້ກໍຈະເປັນການດາວໂຫຼດເນາະ, ກໍຈະລໍປະມານ 30 ນາທີເນາະ, ລໍປະມານນີ້ແຫຼະ ທີ່ເຄີຍດາວໂຫຼດເນາະ. ດັ່ງນັ້ນເຮົາກໍຈະລໍເນາະ, ລໍໃຫ້ເສັດ ເຮົາຈະໄດ້ຂ້າມຕອນນີ້ໄປເນາະ. ຫຼັງຈາກເຮົາໄດ້ໄຟລ໌ ISO ເຂົ້າໄປລົງໃນເຄື່ອງແລ້ວ, ເຮົາກໍຈະທຳໄປຂຽນເປັນ USB boot ຫຼືວ່າເປັນແຜ່ນ boot ເນາະ ເພື່ອເອົາລົງຄອມຂອງເຮົາເນາະ. ກໍຈະປະມານນີ້ເນາະ ວິທີດາວໂຫຼດ Windows 10 ເນາະ ຈາກ Microsoft ໂດຍຕົງເນາະ. ສຳລັບການດາວໂຫຼດເນາະ ກໍເສັດ ກໍສຳເລັດເນາະ. ດັ່ງນັ້ນໃນຄລິບຕໍ່ໄປເນາະ ກໍຈະເປັນການສາທິດວິທີຕິດຕັ້ງ ຫຼືວ່າວິທີຂຽນລົງໃນ USB ເນາະ ຫຼືວ່າຂຽນລົງໃນ USB boot ຫຼືວ່າຂຽນລົງໃນ USB ເພື່ອຈະ boot ລົງເຄື່ອງ ຫຼືວ່າຂຽນລົງໃນແຜ່ນເນາະ ແຜ່ນ DVD ເພື່ອຈະ boot ເປັນແຜ່ນ boot ເນາະ. ສຳລັບຄລິບນີ້ກໍຂໍຂອບໃຈເນາະ ທີ່ຕິດຕາມຮັບຟັງ.